ເຮົາຊິໃຫ້ມາເບິ່ງຕະຫຼາດດົງເດີພີ່ນ້ອງ ວ່າຕະຫຼາດແຫ່ງສັດປ່າຊ່ວງນີ້ມີເຫັດປວກ ມີເຫັດຫຍັງອອກບໍ່? ແຕ່ມາເບິ່ງຜູ້ບ່າວນຳ ບັດນີ້ເປັນຈັ່ງໃດ? ຜູ້ບ່າວກໍເຕັມບໍ່? ຜູ້ບ່າວເປັນຈັ່ງໃດ? ຜູ້ບ່າວໂສດບໍ່? ມາແຕ່ບ້ານໃດຜູ້ບ່າວ? ບ້ານໃດນີ້? ພູນາແຈ້ງນ້ອຍ. ວ້າ ຜູ້ບ່າວພູນາແຈ້ງນ້ອຍ ພີ່ນ້ອງ. ດຽວໃຫ້ເບິ່ງຕະຫຼາດ ຍ່າງເຂົ້າຕະຫຼາດເດີພີ່ນ້ອງເດີ ເພາະວ່າຊຸມື້ຕະຫຼາດແມ່ນສັດປ່າຫຼາຍພີ່ນ້ອງ. ເອີ ຜູ້ສາວຊື່ຫຍັງຜູ້ສາວ? ຊື່ຫຍັງຜູ້ສາວ? ໂສດບໍ່ຜູ້ສາວ? ບ້ານໃດນີ້? ສາວບ້ານໃດ? ບ້ານຄອນຊາຍພີ່ນ້ອງ. ເບິ່ງຜູ້ສາວຄອນຊາຍເພິ່ນຊິຊື້ຫຍັງເບິ່ງເດີ. ເຮົາຊິຍ່າງນຳກົ້ນຜູ້ສາວເດີນີ້. ຕະຫຼາດດົງເດີພີ່ນ້ອງ ມາເບິ່ງເດີ ເຫັດປວກເຫັດຫຍັງເດີ. ວ້າ ຊິຂໍສຳພາດເບິ່ງແມ່ຄ້າໜ້ອຍໜຶ່ງພີ່ນ້ອງ. ເທົ່າໃດ? ຮະ? ເຫັດປວກເທົ່າໃດນີ້? ຮະ? 200,000. ຜູ້ສາວຊື້ບໍ່? 200,000 ເດີ. ນີ້ກ່ອງລະ 200,000 ພີ່ນ້ອງ. ວ້າ ມາອອກຢູ່ພີ້ເນາະ ມາອອກຢູ່ຕະຫຼາດດົງພີ່ນ້ອງ. ຕະຫຼາດດົງພີ່ນ້ອງ ມາອອກຢູ່ຕະຫຼາດດົງ. ຜູ້ສາວ ວ້າ ສຽງໄປມາຕະຫວັນອອກແບບເຫັດເຜາະ ສຽງແປກໆເນາະ ສຽງແປກໆພີ່ນ້ອງ. ນີ້ນ້ອງສາວຂ້ອຍກໍຊິຝາກປາແຫ້ງ ແລ້ວຊິໃຫ້ອາບັງຖືໄປຈັກໜ່ອຍ ອາບັງຂັບລົດໃຫ້. ມາເບິ່ງພີ່ນ້ອງ ຕະຫຼາດ ຕະຫຼາດດົງຄືເກົ່າພີ່ນ້ອງມື້ນີ້. ປາໄຫຼຈັກໜ່ອຍ ຈັກໜ່ອຍ. ເອີ ໄດ້ນີ້ ເອີ ນ້ອງເພິ່ນຝາກເງິນມາໃຫ້ທະພໍ່ 200,000. ເພີພີ່ນ້ອງ ມາຕະຫຼາດດົງມື້ນີ້ແບບສັດສາວາສິ່ງຂອງປ່າຫຼາຍພີ່ນ້ອງ. ອໍ ເທົ່າໃດສາວນີ້? ຮະ? ອັນນີ້ຮະ 900,000. ພີ່ນ້ອງ ສັດປ່າພີ່ນ້ອງ ນີ້ຄືຕະຫຼາດດົງຂອງສັດປ່າເດ້ພີ່ນ້ອງ. ອໍ ໃຫ້ເບິ່ງເດີພີ່ນ້ອງ ຕະຫຼາດດົງຊ່ວງນີ້ແບບສັດປ່າມັນຊິຫຼາຍພີ່ນ້ອງ ເພາະວ່າຊິເປັນເຫັດປວກເຫັດຫຍັງ ຊິເປັນຫຼອກເປັນແລ່ນ. ໂຕເທົ່າໃດເດ້ພີ່ຄ້າແລ່ນນະ? ເບິ່ງ ໂຕເທົ່າໃດນີ້? ໂຕເທົ່າໃດແລ່ນນີ້? ຮະ? 500,000. ຮະ? ພໍ່ຄ້າເພິ່ນວ່າ 500,000 ພີ່ນ້ອງ ມາເບິ່ງ ພໍກິນຢູ່ຕິນີ້ເນາະ. 500,000 ເດີພີ່ນ້ອງ ຢູ່ຕະຫຼາດດົງນີ້ ຂອງປ່າຫຼາຍພີ່ນ້ອງ ຕະຫຼາດແບບຊຸມື້ນີ້ມັນມີຂອງປ່າຫຼາຍ. 500,000 ເດີ ຜູ້ໃດຊິສົນໃຈຢາກຊື້ກໍຊື້ເດີພີ່ນ້ອງເດີ. ເອີ ຜູ້ສາວຂ້ອຍເໝົາຫຍັງເດ້ທາງນີ້. ມາເບິ່ງລູກຄ້າຂ້ອຍແຕ່ລະຄົນພີ່ນ້ອງ ມີແຕ່ຜູ້ງາມ ເໝົາ ມາເງາະບໍ່ສາວ? ໂລເທົ່າໃດ? ໂລເທົ່າໃດນີ້? 50,000. ພະຍາບານຢູ່ໃສເດີ ມາຊື້ໃຫ້ຂ້ອຍກິນແດ່.